Hello ສະບາຍດີເນາະ ອັນຍອງເຊໂຢ. ສຳລັບມື້ນີ້ເນາະ ຂ້າພະເຈົ້າຊິມາເວົ້າ ຫຼືວ່າແນະນຳກ່ຽວກັບວິທີການສ້າງວິດີໂອທີ່ຈະເອົາລົງຢູທູບ ແລ້ວກະຂັ້ນຕອນໃນການອັບໂຫຼດເນາະ. ໜູນອກ ບຽວໃຫ້ເຈົ້າວິທີໃນຢູ່ວ່າໄດ້ວິດີໂອຫຍັງ ເຮົາເຈົ້າຕ້ອງຂັ້ນຕອນເທົ່ານີ້ຢູ່ໝົດ ທຸກຢ່າງເທົ່າເຮົາຢູທູບນະ ແຕ່ຢູ່ໂອລິຈາຫຍັງ. ໂອເຄ ໂອເຄ ສຸດທ້າຍ ຊັບເລີ ວິທີນີ້ຢູ່ວ່າຖ່າຍໃນໃດວິດີໂອຫຍັງ. ນີ້ຖ່າຍໃນໃດວິດີໂອ ນີ້ຖ່າຍໃນໃດວິດີໂອ ນີ້ຢູ່ຊູຕັ້ງຂະໜາດໃດ ລູກສະຕ້ອງນະ ຂະໜາດໃດລູກສະຕ້ອງນະ ຢູ່ຊູຢາ ລວງນອນຢາ ກໍເຕົ້າຕໍ່ຈົວຢາ ລວງໃດນະຢາ ກໍເຕົ້ານະ ລວງນະ ຕັ້ງນະຢາ ຈົວຢາ ເພື່ອກໍຈະເທົ່າວ່າ ເອົາໃນຈໍໃນໃດວິດີໂອນະ ໃນຈໍໃນໃດວິດີໂອ ຈໍເຮົາຢູທູບນະ ນີ້ຢູ່ປໍ ເກົ້າສອງເກົ້າແທ້ນີ້ ປູຈໍນະ ເຮັດໃຫ້ໃນໄທ ອີຕໍ່ອີເນາະ ເຮັດໃຫ້ນີ້ປໍເປັນພາບແມ່ໆຢາ ນີ້ປໍເປັນພາບແມ່ໆ ຂະໜາດຈໍແມ່ໆຊື່ ນີ້ເໝາະສົມຢາ. ຢາ ແຕ່ນີ້ເຮົາໄທຈົວຕໍ່ກໍເຕົ້ານະຢາ ນີ້ເຮົາ ຍິ່ງເຕັມຈໍໄດ້ຊິນ ເຮົາຢາລວງຕາ ລວງເສີນຊູນະຢາ ລວງຕັ້ງນະຢາ ແຕ່ນີ້ກູຢາຊິຢອງ ຕົວກະແຕ່ນີ້ ນີ້ຢາປູໂຕ ນີ້ອັນໃດເນາະ ເຈົ້າຊໍຢາ ແຕ່ຊິນເຮົາ ນີ້ເຮົາຊິຢາລວງຕາຢາເຂົາເນາະ ແຕ່ນີ້ຊິຊ່ວຍຢອງຢາ. ໂອເຄ ສຳລັບໃນຂັ້ນຕອນທຳອິດເນາະ ການຕັ້ງອັດຕາຂອງວິດີໂອຄືຕ້ອງເອົາ 16 ຕໍ່ 9 ເນາະ ໃນການທີ່ຈະອັບໂຫຼດລົງຢູທູບ. ຖ້າບໍ່ຊັ້ນ ຖ້າສົມມຸດວ່າເພື່ອໃຫ້ມັນຈະສາມາດເຕັມຈໍເນາະ ເວລາເຮົາອັບໂຫຼດລົງແລ້ວມັນເບິ່ງແລ້ວມັນຈະຄັກ. ແຕ່ສົມມຸດເຮົາເອົາອັດຕາສ່ວນ 1 ຕໍ່ 1 ຫຼື 4:3 ຫຼືອີ່ຫຍັງກໍແລ້ວແຕ່ເນາະ ມັນຈະເປັນຂະໜາດນ້ອຍ. ແລ້ວຖ້າສົມມຸດເຮົາເອົາລວງຕັ້ງເນາະ ຖ່າຍເຕັມຈໍຢູ່ ແຕ່ວ່າມັນຖ່າຍລວງຕັ້ງນີ້ກໍຈະເປັນ 9 ຕໍ່ 16 ມັນກໍ ເວລາລົງປຶບ ມັນກໍຊິເປັນລັກສະນະເປັນລວງຕັ້ງ ແລ້ວມັນບໍ່ເຕັມຈໍເນາະ. ໂອເຄ ນັ້ນຄືວິທີການຕັ້ງຄ່າຂອງກ້ອງຖ່າຍໃນໂທລະສັບມືຖືເນາະ ເວລາທີ່ເຮົາຊິຖ່າຍວິດີໂອເນາະ. ຕໍ່ມາກໍຄື ຫຼັງຈາກທີ່ເຮົາມີວິດີໂອແລ້ວ ເຮົາຊິມາຕັດຕໍ່ເນາະ ຊິມາຕັດຕໍ່ ເຮົາຊິຕັດຕໍ່ແບບໃດ ແລ້ວເຮົາມີຊ່ອງທາງໂຕໃດແດ່ທີ່ຊິຕັດຕໍ່ເນາະ. ໂອເຄ ເນາະ ຢູ່ລາວເຄຍເຈົ້າ ການເທົ່ານີ້ຢູ່ລາວຕັດຕໍ່ຫຼືວິດີໂອນະ ເທົ່ານີ້ຕຶໝູຖ່າຍໂຕໃດວິດີໂອລາວອະໄລຢ່າງ ນີ້ຢູ່ລາວຕັດຕໍ່ນະ ນີ້ຊິຮູບໂປຣແກຣມອາຊີ. ໂອເຄ ນີ້ມາເອົາຊ່ອງທາງໂຕນີ້ໃສ່ ພິສາເດຍ ນີ້ຊິຄອມ ຢາຊັ້ນເນາະ ນີ້ຊິໂທລະສັບຕ້ອງ ຢາຊັ້ນເນາະ. ໂອເຄ ຂັ້ນຕອນໃນການຕັດຕໍ່ນະ ເຮົາຊິມີຊ່ອງທາງສອງຊ້ອຍນະ ໃຫ້ເລືອກ ຄືຊິຕັດຕໍ່ຈາກຄອມພິວເຕີ ໂນ້ດບຸກຕ່າງໆເນາະ ຫຼືວ່າຊິຕັດຕໍ່ຈາກໂທລະສັບເນາະ. ຖ້າເຮົາຕັດຕໍ່ຈາກຄອມພິວເຕີເນາະ ເຮົາສາມາດໃຊ້ໃນ ນະ ປັດຈຸບັນນີ້ເນາະ ທີ່ນິຍົມໃຊ້ກໍຄືໂປຣແກຣມ Adobe Premiere Pro ເນາະ ແລ້ວກໍ Sony Vegas Pro ແລ້ວກໍ Filmora ເນາະ. ເຊິ່ງ ນະຕອນນີ້ຂ້າພະເຈົ້າກໍຈະມັກໃຊ້ Premiere Pro ເນາະ. ໂອເຄ ເຮັດໄດ້ຢາ ຂໍຢູ່ຊິຄອມພິວເຕີຕັດຕໍ່ນະຢາ ນີ້ມົວ Adobe Premiere Pro ແຕ່ຊິເນາະ ໃນກູນິຍົມຊິເດົາຢາ ແລ້ວກໍ Sony Vegas Pro ແລ້ວກໍ Filmora ເນາະຢາ ກູຊິຢາ ແຕ່ຊິສ່ວນເດົາລະນິຍົມເອົາເຂົານັ້ນນະ ແຕ່ຊິເນາະ ແກ່ລະຊິ Premiere Pro ເດົາຢາ. ໂອເຄ ຕໍ່ຈາກນັ້ນຄືການຕັດຕໍ່ດ້ວຍໂທລະສັບເນາະ. ໃນການຕັດຕໍ່ດ້ວຍໂທລະສັບນີ້ ຊິມີ Viva Video ເນາະ ມີ KineMaster ເນາະ ມີ Filmigo ເນາະ. ເຊິ່ງອັນນີ້ຄືຂ້າພະເຈົ້າຈະຍົກຕົວຢ່າງໃຫ້ເຮົາເຫັນຊື່ໆ ມັນອາດຈະມີຫຼາຍກວ່ານັ້ນເນາະ ແຕ່ວ່າບໍ່ໄດ້ເອົາເຂົ້າມານຳສະເໜີເນາະ. ແລ້ວນະປັດຈຸບັນນີ້ຄືສິ່ງທີ່ເຂົາເຈົ້ານິຍົມໃຊ້ສຳລັບໂທລະສັບມືຖືໃນແອັບໃນການຕັດຕໍ່ຄື KineMaster ເນາະ ໂຕນີ້ເນາະ ມັນໃຊ້ງ່າຍ ແລ້ວກະ ລູກຫຼິ້ນມັນກໍຫຼາຍແດ່ ແລ້ວກໍມັນບໍ່ຊັບຊ້ອນເນາະ. ໂອເຄ ການທີ່ດຽວນີ້ຢູ່ຕັດຕໍ່ເອົາສະຕ້ອງເນາະ ຢ່າ ນີ້ມົວເປລູແອັບເນາະນະ ມົວວີວາວິດີໂອ ຢ່າ ມົວໄຄມາສເຕີ ມົວຟິມິໂກ ຢ່າ ແຕ່ຊິເນາະ ທີໜຶ່ງເນຍຊອບເລີຍທີ່ເຮົາຮູ້ເນາະນະ ຮູ້ໄຄມາສເຕີເນາະນະ. ໂອເຄ ເຈ ວິທີການຢູ່ວ່າແຕ່ເຈຍລິຈາ ຢ່າ ນີ້ສາມາດມາສຶກສາຕໍ່ເຮົາຢູທູບ ຢ່າ ແລະ ກູວ່າຕອນເຊົ້າຈາກວິດີໂອເນຍຕໍ່ເຮົາ ຢ່າ ຈະເຄຍຊິຮູ້ໂປຣແກຣມໄຄມາສເຕີ ແລະ ຢ່າ ຊອດຕອນເນາະ ອາໂດບີພຣີເມຍໂປຣ ແລະ ເຄຍຕົວຢ່າງເນຍຕໍ່ເຮົານະ. ໂອເຄ ຫຼັງຈາກທີ່ແຕ່ກໍມົວໂປຣແກຣມເນາະ ຫຼັງຈາກທີ່ວ່າມີໂປຣແກຣມແລ້ວ ຮູ້ວ່າຊິໃຊ້ໂປຣແກຣມໃດແລ້ວເນາະ ເທັກນິກໃນການເວລາເຮົາຊິມາຕັດຕໍ່ວິດີໂອ ຊິເຮັດຈັ່ງໃດໃຫ້ວິດີໂອມີຄວາມໜ້າສົນໃຈ ແລ້ວດຶງດູດຜູ້ຊົມເນາະ ຄືຊິມີຫ້າເທັກນິກເນາະ. ເທັກນິກຄື ໜຶ່ງ ຄືຄວາມຄົມຊັດຂອງວິດີໂອເນາະ. ຄວາມຄົມຊັດຂອງວິດີໂອນີ້ຄື ເຮົາຊິຖ່າຍແບບໃດ ເຮົາຊິໃຊ້ກ້ອງໃດຖ່າຍ ແລ້ວວິທີການຖ່າຍຂອງເຮົາຊິຖ່າຍແບບໃດໃຫ້ມັນພາບອອກມາແລ້ວມັນຊັດເຈນເນາະ ມັນບໍ່ມົວ ມັນບໍ່ເຮັດໃຫ້ມີການສັ່ນ ຫຼື ຫຍັງຕ່າງໆເນາະ ເພື່ອໃຫ້ມັນເບິ່ງແລ້ວມັນສາມາດເຫັນໄດ້ແບບຊັດເຈນເນາະ. ໂອເຄ ທີສອງຄືເລືອກເອົາຕອນທີ່ຕະຫຼົກ ຫຼືວ່າສຳຄັນທີ່ສຸດເນາະ ຂອງວິດີໂອຂຶ້ນຕົ້ນເນາະ. ຄືວິທີນີ້ຄືຊິເຮັດໃຫ້ດຶງດູດຜູ້ຊົມເນາະ ວ່າ ເອີ ຢາກເບິ່ງໃຫ້ຮອດຕອນນັ້ນວ່າມັນຊິເປັນແບບໃດແທ້ ມັນໜ້າສົນໃຈສ່ຳໃດເນາະ. ໂອເຄ ພໍດີ ຢາ ເອົາຄວາມຄົມຊັດໃນວິດີໂອ ຢາ ກໍຢູ່ຈຸດທ້າຍກ່ອນ ໃນປໍເຈິງນະ ຢາ ປໍເຈິງຊັບເລີຍນະ. ນີ້ ເທົ່ານີ້ປໍເຈິງຊັບເລີຍ ນີ້ວ່າເຈົ້າຈະໃຫ້ໃຊ້ໃນນີ້ ສາໃຊ້ກໍໄດ້ວິດີໂອເຕົ້າໝົດແລ້ວເນຍ. ທີ່ເອົາຕົວລະ ການທີ່ກໍຢູ່ຕັດຕໍ່ວິດີໂອກໍຈຸສາຍອີຊ່ວງອີຕອນເດີ ກໍໄດ້ວິດີໂອແຕ່ຂອງເທຍເດີ ເນີ ພິສາເດີກໍວ່າເຈົ້າຈະເລື່ອງຕະຫຼົກ ຢາ ກໍຢູ່ຈຸສາຍຂອງເທຍເນີ ນີ້ຕະຫຼົກຊັບເລີຍ ເຈົ້າຈອນເດີສຸດທ້າຍນະ ໂອເດ ເອົາລະຍະແຕ່ກໍຄຽນໃຊ້ຢ່າງທີ່ກໍຈຸມົກຂອງຕອນທີ່ສຳຄັນຊັບເລີຍ ເຈົ້າຈອນເດີສຸດທ້າຍ ຢາ ໂອເຄ ອັນທີສາມເນາະ ໃຊ້ສຽງເອຟເຟັກໃຫ້ເຂົ້າກັບພາບຕົວຈິງ ແລ້ວກໍຊ່ວງໄລຍະເວລາເນາະ. ອັນນີ້ຄືບາງຄົນອາດຈະມັກໃຊ້ສຽງເອຟເຟັກປະກອບໃນພາບວິດີໂອ ບໍ່ວ່າຈະເປັນສຽງຕະຫຼົກ ສຽງອີ່ຫຍັງກໍແລ້ວແຕ່ເນາະ ສຽງເພງ ສຽງກໍແລ້ວແຕ່ເນາະ. ຖ້າສົມມຸດສິ່ງທີ່ມັນສະແດງອອກມາແລ້ວມັນຄວາມຕະຫຼົກ ເຮົາໃຊ້ສຽງເອຟເຟັກມັນບໍ່ຖືກກັບວິດີໂອ ມັນກໍຊິເຮັດໃຫ້ອາລົມມັນປ່ຽນເປັນແນວໃໝ່ເນາະ ມັນຊິບໍ່ສື່ເຂົ້າເຖິງອາລົມໃນອາລົມນັ້ນໆເນາະ. ໂອເຄ ຂໍ້ທີເປ້ຄືຈະຊົ່ວສຽງເອຟເຟັກປະກອບໃນຕົວເຮົາ ຢາ ນີ້ຈຸນັ້ນນະ ນີ້ຈຸສາຍກະຍໍນະ ສາຍກະຍໍທີ່ຢູ່ໝົດຈະສຽງເອຟເຟັກລີຈາ ຢາ ເຈົ້າລະຊີນະ ຈອນເຊຍລູກໍຕະຕໍ່ໃຫ້ເດີ ລະຢາຂໍນີ້ຕະຕໍ່ຕະຫຼົກຊັບເລີຍ ຍາຕົວເດີກໍໃສ່ລູຊົ່ວທີ່ຈະປະກອບເດີ ຢາ ເພື່ອການດຶງດູດເຕົ້າເກລອເຊນເດີລະນະ. ໂອເຄ ຂໍ້ທີເກົ້າຄື ຂໍ້ທີສີ່ເນາະ ຂໍ້ທີສີ່ຄືຕັດບາງຊ່ວງບາງຕອນທີ່ບໍ່ສຳຄັນອອກ ເພື່ອບໍ່ໃຫ້ວິດີໂອມັນມີຄວາມໜ້າເບື່ອ ຫຼືວ່າຍາວເກີນໄປເນາະ. ຂໍ້ນີ້ກໍມີສ່ວນສຳຄັນ ຖ້າສົມມຸດວ່າເຮົາຕັດຕໍ່ວິດີໂອແລ້ວ ສົມມຸດວ່າໃນວິດີໂອເຮົາຖ່າຍໄດ້ປະມານ 20 ນາທີເນາະ 20 ນາທີ ແຕ່ໃນ 20 ນາທີນັ້ນຈະມີຢູ່ປະມານ 5 ນາທີທີ່ມັນມີເປັນບາງຊ່ວງ ອາດຈະເປັນ 1 ນາທີ ຫຼື 30 ວິ ທີ່ມັນມີບາງຊ່ວງທີ່ມັນບໍ່ມີສາລະເນາະ ເຮົາກໍສາມາດຕັດຕົວຊ່ວງນັ້ນອອກ ເພື່ອໃຫ້ມັນຫຼຸດໄລຍະເວລາຕົວນັ້ນລົງມາ ແລ້ວກໍເພື່ອໃຫ້ມັນໄດ້ໃຈຄວາມຫຼາຍຂຶ້ນເນາະ ແລ້ວກໍເຮັດໃຫ້ມັນບໍ່ໜ້າເບື່ອເນາະ. ໂອເຄ ຂໍ້ທີເກົ້າຄື ການທີ່ກໍຢູ່ເສຍກໍໄດ້ວິດີໂອ ຢາ ກໍຢູ່ເສຍກໍໄດ້ວິດີໂອ ຢາທີ່ພິສາເຕຍ ໜຶ່ງຈີ ໜຶ່ງມົວກັງຢູ່ໄທວິດີໂອ ພິສາເຕຍກໍໄທລິນນັງເກົານາທີ ຢາ ກໍໄດ້ວິດີໂອກໍໄທໂຕລະຍະນັງເກົານາທີ. ໂອເຄ ເຈ ເຮົາກໍໄທໂຕນັງເກົານາທີ ເຮົາໜຶ່ງມົວອີອອນາທີ ລະຍະຈີນາທີ ຍາຕົວເຮົາ ຢາ ເທຍເຕຍ ໜຶ່ງຊົ່ວໂມງອາຊີ ໜຶ່ງຊົ່ວໂມງສາລະອາຊີນີ້ ຢາ ໜຶ່ງທີ່ຫຼາເຕົ້າຫຼາຢູ່ຍາຕົວຊ່ວງເທຍເຕຍ ຢູ່ຈັ່ງກ່ອນລະຍະ ຢູ່ສີດັງຕົວນະ ເຈ Yus tsis tau muab txiav tawm los yog yus cov thaij mus tab sis nws tsis muaj lo lus tham los yog yus tsis muaj dab tsi, nws tsis muajสิ่งที่ komดึงดูดความสนใจ yog koj tsum txiav ntu ntawd tawm thiab kom nws txhob rau koj qhov video nws ntev เกินไป thiab nws น่าเบื่อ yom. Ok, ข้อที่ 5 คือ เทคนิคที่ 5 คือการเลือกเสียงเพลงที่เข้ากับบรรยากาศของวิดีโอເນາະ. ສົມມຸດວ່າທ່ານໄປຖ່າຍຄລິບແບບບ້ານໆ ຖ່າຍຄລິບແບບບ້ານໆ ແບບຢູ່ບ້ານນອກ ຢູ່ຊົນນະບົດ ຫຼືວ່າຖ່າຍຄລິບໄປໄຮ່ໄປນາ ໄປນີ້ໄປນັ້ນ ຫຼືວ່າຄລິບໃນຕົວເມືອງ ຫຼືວ່າຄລິບຣີແລັກໃນຍາມແລງເນາະ ກໍຕ້ອງເລືອກສຽງເພງທີ່ເຂົ້າກັບບັນຍາກາດ ແຕ່ວ່າຕ້ອງເລືອກເພງທີ່ມັນບໍ່ມີ ມັນຕ້ອງປາສະຈາກລິຂະສິດເນາະ. ສົມມຸດວ່າຄັນໄປໄຮ່ໄປນາ ຊິເປີດເພງຣັອກເພງຫຍັງໃສ່ນີ້ກໍບໍ່ ມັນຊິບໍ່ເຂົ້າກັນເນາະ. ໂອເຄ ຫຼາຍທ່ານອາດຈະເຂົ້າໃຈແລ້ວເນາະ. ໂອເຄ ຂໍ້ທີ 4 ຂໍ້ສຸດທ້າຍ ເທັກນິກທີ 4 ຄືການທີ່ koj yuav xaiv lub suab nkauj na, lub suab nkauj los yog peb Hmoob nyiam xaiv cov suab raj suab ncas suab qaib suab noog tej yam, kab noog tej quaj na. Koj tsum xaiv daim ສຽງ kom nws ເຂົ້າກັບບັນຍາກາດ ທີ່ koj daim video tias nws xwj txog dab tsi nws thiaj li yuav ua rau nws muaj ຄວາມໜ້າສົນໃຈ na, thiab nws thiaj li ອິນ ໄປ nrog daim video yom, tias nws thiaj li sib khauj yom. Ok, yog tsib ເທັກນິກ ntawm ການເລືອກສຽງເພງ los ປະກອບ rau koj daim video yom. Ok, tau los kuv coj nej los saib txog ntawm ວິທີ tso koj daim video yom. Ok, ຂັ້ນທີ 4 ຄືຂັ້ນຕອນການອັບໂຫຼດເນາະ, ອັບໂຫຼດວິດີໂອລົງ YouTube. ໃນການອັບໂຫຼດວິດີໂອລົງ YouTube ນີ້ ຫຼັກໆກໍຄືການເຮັດໜ້າປົກຂອງວິດີໂອເນາະ. ແນ່ນອນ ການເຮັດໜ້າປົກຂອງວິດີໂອມີປະໂຫຍດຫຍັງເນາະ? ປະໂຫຍດຫຍັງຄື ມັນຊິສື່ໃຫ້ເຮົາເຫັນເລີຍວ່າ ໃຫ້ຜູ້ຊົມນີ້ເຫັນເລີຍວ່າ ວິດີໂອທີ່ອັບໂຫຼດລົງຫັ້ນ ມັນມີຄວາມດຶງດູດສ່ຳໃດ, ມັນສື່ເຖິງຫຍັງ, ມັນມີຄວາມໝາຍໃຈຄວາມແບບໃດ ໃນການຈິນຕະນາການຂອງເຈົ້າຫັ້ນນະເນາະ. ສະນັ້ນແລ້ວ ຄັນເຮົາຊິເຮັດວິດີໂອອັບໂຫຼດລົງ YouTube ແຕ່ວ່າເຮົາບໍ່ມີໜ້າປົກ ໂຕນີ້ກໍເປັນຈຸດອ່ອນໂຕໜຶ່ງເນາະ ທີ່ວ່າມັນຊິເຮັດໃຫ້ບາງທີເຮົາຊິຕ້ອງໄດ້ໄປເລືອກເອົາຊ່ວງບາງຕອນຂອງວິດີໂອມາໃສ່ເປັນໜ້າປົກແທນຫັ້ນນະ. ຄັນວ່າເຂົາ YouTube ເພິ່ນຈັດມາໃຫ້ເຮົາ ແລ້ວບາງທີມັນບໍ່ຖືກ ແລ້ວມັນບໍ່ຊື່ເໝາະ ແທດເໝາະກັບວິດີໂອ ມັນກະຊິບໍ່ດຶງດູດເນາະ. ສະນັ້ນແລ້ວ ພາບໜ້າປົກຂອງວິດີໂອເຮົາຈຳເປັນຕ້ອງໄດ້ເຮັດເນາະ ຖ້າມີເວລາເນາະ. ຖ້າວ່າບໍ່ມີເວລາ ໂອ້ຍ ຈຳເປັນແທ້ ບໍ່ມີເວລາກະບໍ່ເຮັດກະບໍ່ເປັນຫຍັງເນາະ. ແຕ່ວ່າຖ້າສຳຄັນ ຖ້າເຮັດໄດ້ກະຍິ່ງດີເນາະ. ໂອເຄ ຂໍ້ທີ ຄືການ nej ua daim duab coj tso ntawm nab poos ntawm nej li video yom, ntawm nej daim video nej yuav upload na, nws yuav ua muaj qhov tseem ceeb khwv yuav ua rau cov tib neeg ntawd nws pom tau tias ua daim video no yuav ua txog dab tsi yom, nws ntxim li yuav saib raws daim li nab poos no xwb mas ntxim yuav lom zem thiab yuav khav na yom. Ces nws kujสามารถดึงดูด tau cov neeg los saib tau na, ຄືເພີ່ມຍອດວິວntawm koj yom no na. ໂອເຄ ອັນທີສອງມາຄືການຕັ້ງຊື່ວິດີໂອເນາະ ເພື່ອດຶງດູດຄວາມສົນໃຈ. ອັນນີ້ຄືກັນ ມັນກໍຄ້າຍໆກັບພາບໜ້າປົກຄືກັນ ແຕ່ການທີ່ເຮົາຊິຕັ້ງຊື່ວິດີໂອເພື່ອໃຫ້ມັນດຶງດູດຄວາມສົນໃຈ ເຮົາອາດຈະຄິດຄຳທີ່ແບບແປກໆເນາະ ຫຼືວ່າແບບ ໃນຄວາມໝາຍຄືໃຫ້ມັນໂອເວີໜ້ອຍໜຶ່ງເນາະ ມັນເກີນຄວາມທີ່ເປັນຈິງ ຫຼືວ່າຈະມີຄວາມສຳຄັນຂຶ້ນ ເພື່ອດຶງດູດຄວາມສົນໃຈເນາະ. ໂອເຄເນາະ ຂໍ້ທີຫົກຄື thaum koj yuav rau koj lub npe video yom, piv xam tias koj mus thaij tau ib daim video koj los txiav tau tag nrho lawm, thaum koj yuav tso koj tsum xav kom lub npe kom nws น่าสนใจ na. Piv xam tias koj tsuas tias hnub no peb mus teb no xwb no ces nws zoo nkaus li tsuas paub, lawv yeej paub tias mus teb lawm tab sis nws yuav muaj dab tsi lom zem tshaj nyob rau hauv daim video mus teb ntawd na yom. Koj tsum muab qhov no coj sau rau hauv koj lub npe, los yog hnub no peb ua yam no yam no nws muaj dab tsi น่าสนใจ nyob rau hauv, koj tsum muab coj sau me ntsis rau. Ok, ces ຕໍ່ມາເນາະ ຄືການອະທິບາຍລາຍລະອຽດ ຫຼືວ່າການໃຊ້ແຮັດແທຣັກເນາະ. ຕົວນີ້ຄືມີຄວາມສຳຄັນຄືກັນໃນວິດີໂອຂອງທຸກຄົນເນາະ, ເຮົາສາມາດອະທິບາຍລາຍລະອຽດຂອງວິດີໂອຍາວໆ ໃຫ້ມັນເປັນລາຍລະອຽດສັ້ນໆເນາະ, ແລ້ວກະໃສ່ແຮັດແທຣັກເພື່ອງ່າຍໃນເວລາເຂົາເຈົ້າຄົ້ນຫາເນາະ, ເວລາຄົ້ນຫາໃຫ້ມັນງ່າຍນະ, ມັນສາມາດຄົ້ນຫາໄດ້ໄວເນາະ ຄືການໃສ່ແຮັດແທຣັກ. ແລ້ວຕົວນີ້ນີ້ເຮົາຊິພາໄປເບິ່ງເນາະ, ຈັກໜ້ອຍເຮົາຊິມີວິດີໂອບອກວ່າວິທີການໃສ່ແຮັດແທຣັກຊິໃສ່ແບບໃດ ແລ້ວກະການຕັ້ງຊື່ວິດີໂອອີ່ຫຍັງທຸກຢ່າງ ຂັ້ນຕອນໃນການອັບໂຫຼດນະ, ຕົວນີ້ເຮົາຊິມີວິດີໂອສອນອີກຮອບໜຶ່ງເນາະ. ແລ້ວການເລືອກວິດີໂອທີ່ ໂອເຄ ຂໍ້ທີແປດ ການອະທິບາຍເລື່ອງລາຍລະອຽດເນາະ ລາຍລະອຽດຕົວແຮັດແທຣັກເລີຍນະ ກໍຈູມົວເຈົ້າເນື້ອໃນສັງລວມຕັ້ງຕົວເຮົາກໍໄດ້ວິດີໂອຕົວໜຶ່ງ ວ່າຊອຊີຢ່າງນີ້ ລັກສະນະດີຈາ ເທຍກໍຕົວແຮັດແທຣັກນຳມາເພື່ອກໍເທຍ ລາວເຊີກໍໄດ້ວິດີໂອໜຶ່ງ ປໍອີ່ຫຍັງນະຢາ ຢູ່ວ່າຈາຕົວເຮົານີ້ເຊີຈາເທຍປໍນະຢາ. ໂອເຄ ແຕ່ຊື່ເຂົານຳມາແລກກູຢູ່ມ່ວນວິດີໂອເຄຍເດຍນີ້ ວິທີການວ່າຈານີ້ຢາ ຢູ່ວ່າຈາຢາ. ໂອເຄ ຕໍ່ມາຄືການເລືອກວິດີໂອທີ່ມີຜົນຕໍ່ກົດເດັກເນາະ. ຕົວນີ້ຄືໃນ 2020 ນີ້ ຢູທູບມີກົດລະບຽບໃໝ່ເນາະ, ຄືວິດີໂອທີ່ມີຜົນຕໍ່ເດັກ ຄືອາດຈະມີສຽງເດັກນ້ອຍ ມີພາບໃນພາບວິດີໂອ ມີເດັກນ້ອຍມີສ່ວນຮ່ວມ ຫຼືວ່າເຮັດໃຫ້ມີການດຶງດູດເດັກນ້ອຍເຂົ້າມາເບິ່ງຫຼາຍເນາະ. ຕົວນີ້ກໍຕ້ອງໄດ້ເລືອກວ່າວິດີໂອນີ້ສ້າງມາເພື່ອເດັກເນາະ ເພື່ອໃຫ້ບໍ່ຜິດຕໍ່ກົດຂອງຢູທູບເນາະ. ເພາະຕໍ່ລໍຢາຂໍ້ທີເກົ້າຄື ຈອວິດີໂອເດຍ ມົວມີຫຍໍ້ເຍົານະ ອີ ມົວມີຫຍໍ້ເຍົາຢາ ຍ້ອນຕົວເຮົາກໍໄດ້ວິດີໂອ ມົວລູຊົວມີຫຍໍ້ເຍົາ ແຊກແຊງລະຕົວເຮົາ ແລ້ວກໍອົວຖ່າຍມີຫຍໍ້ເຍົາໂດຍສະເພາະ ກໍຈູຕ້ອມເຈົ້າຂໍເດຍ ອົວລາວເພື່ອມີຫຍໍ້ເຍົານະ ເດຍຈີນເດຍເຈນີ້ຜິດຢາ ເດຍຈີ ຂໍອົວລາວເພື່ອມີຫຍໍ້ເຍົານະເຈ ຂໍ້ເສຍຄື ຂໍເຍຍຢູ່ເຕົ້າເຈີຢາ ຕໍ່ລໍຄື ລະຍົວມົວກະລີຄອມເມັນນະ ລະຍົວມົວຈີປູໂຊຄອມເມັນຕໍ່ຕົວເຮົາຢາ. ໂອເຄ ເດຍກໍຈີສາມາດໂຕແອນສະກຣີນ ຈີສາມາດໂຕແທັກຕໍ່ຢາ ຕົວນັ້ນຄືຂໍ້ເສຍນະ. ໂອເຄ ຂໍ້ຕໍ່ມາເນາະ ການໃສ່ແອນສະກຣີນເນາະ. ໂອເຄ ຫຼັງຈາກທີ່ວ່າເຮົາອັບໂຫຼດແລ້ວ ເຮົາເລືອກ ເຮົາໃສ່ພາບໜ້າປົກ ໃສ່ຊື່ ໃສ່ລາຍລະອຽດ ແລ້ວກະໃສ່ ຕິກໃສ່ວິດີໂອນີ້ ກົດຂອງກົດເດັກເນາະ ແລ້ວວິດີໂອມັນຈະມີການໃສ່ແອນສະກຣີນ. ແອນສະກຣີນນີ້ໃສ່ເພື່ອຫຍັງ? ເພື່ອເພີ່ມວິດີໂອທີ່ເຮົາຊິສາມາດແນະນຳ ແລ້ວກະສອງມາຄືຊິເພີ່ມຍອດວິວໃຫ້ກັບວິດີໂອເຮົາເນາະ. ມັນອາດຈະເປັນວິດີໂອທີ່ມັນຖັດໄປຫຼາຍໆໜ້າແລ້ວ ຫຼືວ່າວິດີໂອທີ່ເຮົາຢາກແນະນຳໃຫ້ຄົນອື່ນເຂົ້າເບິ່ງເນາະ. ຫຼັງຈາກທີ່ວິດີໂອຂອງທ່ານນັ້ນຈົບລົງເນາະ ກໍຊິເດ້ງວິດີໂອທີ່ທ່ານໃສ່ເປັນແອນສະກຣີນນີ້ຂຶ້ນມາແທນ ກໍເພື່ອໃຫ້ມັນສາມາດເລືອກໄດ້ເລີຍເນາະ. ໂອເຄ ຂໍ້ທີສີ່ ວິທີໃສ່ແອນສະກຣີນນະ. ແອນສະກຣີນເນາະ ກູສະເພາະແຕ່ຢາລູກມົງໃຫ້ຈາຊິນີ້ຢາຂໍກັງວົນແຕ່ກໍໄດ້ວິດີໂອຢາ ເອົາກໍຈອຕົວເຮົາຢູທູບເລີຍ ແລ້ວມູໃຊ້ເລີຍນະ. ເທົ່ານີ້ທ່ານທໍ່ເລີຍ ເຈນີ້ເຕົາອີເຈົ້າວິດີໂອແນະນຳເຕົາລອດເອັບເລົາໄດ້ນະ ນັ້ນແຫຼະກໍສາຍຕົວ ຄົນໃດຢູ່ວ່າຕົວ ໜຶ່ງປ້າເຊີປ້າຈີຕົວກໍຈະເດ ໜຶ່ງຢູ່ວ່າລາວໃຊ້ກໍໄດ້ວິດີໂອຕົວມັນຈີ ໂອ້ ໝູໄດ້ເນາະ ໜ້າສົນໃຈຕົວນະຢາ ເຈລະຢູ່ມູໃຊ້ຕົວມັນຈີ ເຈນີ້ເພີ່ມອາດຈະຍອດວິວ ແລ້ວກໍອາດຈະນະ ເຈຂໍໜ້ອຍຢາ ມວຍຂໍຍົງຍາໜ້ອຍຢາ. ໂອເຄ ຕໍ່ມາຕົວສຸດທ້າຍຄືການໃສ່ແທັກເນາະ. ການໃສ່ແທັກ ການໃສ່ແທັກນີ້ຄືມັນກໍເປັນວິທີການໜຶ່ງເນາະ ຂັ້ນຕອນໜຶ່ງໃນການອັບໂຫຼດເນາະ. ແລ້ວມັນມີຜົນດີຫຍັງ? ຄືຕົວນີ້ກັບແອນສະກຣີນນີ້ກໍຈະຄ້າຍໆກັນ ແຕ່ວ່າຕົວນີ້ນີ້ຊິເພີ່ມຍອດວິວຄືກັນ. ແລ້ວຕົວນີ້ນີ້ຊິບໍ່ຖ້າວິດີໂອຂອງທ່ານເບິ່ງຈົນຈົບເນາະ ມັນກໍຊິສະແດງໃນບາງຊ່ວງບາງຕອນ ຫຼືວ່າແລ້ວແຕ່ເຮົາເລືອກວ່າເຮົາຊິໃຫ້ມັນສະແດງໃນຊ່ວງເວລາ 1 ນາທີ 2 ນາທີ 3 ນາທີ 4 ນາທີ ກໍແລ້ວແຕ່ເນາະ. ເຊິ່ງຕົວນີ້ມັນສາມາດໄດ້ຕັ້ງໄດ້ຫ້າແທັກຕໍ່ໜຶ່ງວິດີໂອເນາະ. ເວລາທ່ານຫຼິ້ນວິດີໂອ ເຂົາເຈົ້າ ທ່ານຜູ້ຊົມເນາະ ເປີດວິດີໂອຂອງທ່ານໄປລະ ແລ້ວອາດຈະປະມານ 1 ນາທີ ຫຼືວ່າ 2 ນາທີ ກໍແລ້ວແຕ່ການໃຊ້ຂອງເຮົາເນາະ. ວິດີໂອນີ້ຈະແນະນຳຂຶ້ນມາປຶບ ເປັນລັກສະນະແບບຕົວ I ເນາະ ເປັນ information ເປັນຫຍັງແລ້ວແຕ່ເນາະ ທາງເທິງຂອງວິດີໂອ ດ້ານເທິງສຸດເນາະ. ບາງທີສົມມຸດວ່າເຂົາເບິ່ງປຶບ ເຂົາເຫັນຕົວນັ້ນແນະນຳມາປຶບ ຄລິກໄປເບິ່ງ ມັນກໍຊິເພີ່ມຍອດວິວຂອງວິດີໂອທ່ານອີກເນາະ. ໂອເຄ ຂໍ້ສຸດທ້າຍນະ ການໃສ່ແທັກນະ ການໃສ່ແທັກນະ ນີ້ສາມາດ ນີ້ລັກສະນະວິທີການ ມັນຈະຢູ່ ຕົວຢ່າງ end screen ເນຍ ແຕ່ຊິ ນີ້ເຮົາແນະນຳເນາະວ່າຕົວໜັງສືເນຍ ນີ້ກໍສາມາດໃສ່ ເຕົາວັນເດ ກໍແຕ່ວິດີໂອຢ່າຈົບນະ ກໍສາມາດເລືອກເຕົາໃນບາງຊ່ວງບາງຕອນເດີ ກໍໄດ້ວິດີໂອພິເສດເດີ ໜຶ່ງຕັ້ງເຕົາ ຊີ້ແທັກຕໍ່ອີໄດ້ວິດີໂອຢາ ກໍຢູ່ພິເສດເດີ ກໍໄດ້ວິດີໂອນະ ຊີ້ນາທີ ກໍຢູ່ຕັ້ງ 1 ນາທີ ດຽວກໍໂດຍແທັກ 2 ນາທີ ໂດຍແທັກຢາ ດຽວ 10 ນາທີ ກໍໂດຍແທັກທີ່ຊີ້ຢາ. ທີນີ້ແນະນຳອີໄດ້ວິດີໂອຢູ່ສູນະ ຍອດໂຕຊາ ເຄິ່ງກໍໂຊ ກໍໄດ້ວິດີໂອຢາ ໂຕກໍຈອໃຊ້ນະ. ໂອເຄ ນີ້ກູຢາເພີ່ມ ປາເທີ ຈອຍອດວິວ ປູນສີໂຕກໍຢາ ນີ້ເດັກກໍມາຈອດວິດີໂອແນະນຳນີ້ຕະຫຼອດຢາ. ໂອເຄ ເຈ ເທົ່າແຕ່ເນາະ ທີ່ກູເຈົ້ານີ້ໝູໃຊ້ໄດ້ວິດີໂອ ການທໍເດຍ ນີ້ຢູ່ຊ່ອງລິຈານະຢາ ນີ້ຢູ່ຊ່ອງລິຈາ ນີ້ວ່າໝົດວິທີການໂອລິຈາ ໂດຍລິຈານະຢາ ໃນຂັ້ນຕອນເດີການອັບໂຫຼດວິດີໂອລົງຢູທູບນະຢາ. ໂອເຄ ໂອເຄ ເທົ່າທີ່ນີ້ໃຊ້ລອນເດີຢາ ກູຢາວິທີການຢູ່ຖ່າຍວິດີໂອ ຢູ່ຕັດຕໍ່ ຢູ່ຊີ້ລູແອັບ ການຕັດຕໍ່ຢູ່ໂອລິຈາ ໂອ້ ຕັດຕໍ່ທ່າລະຢູ່ລົງໝົດຂັ້ນຕອນລົງລິຈາຢາ. ໂອເຄ ທີ່ເບິ່ງຜ່ານມານັ້ນເນາະ ມັນກໍຊິມີວິທີການຕັ້ງຄ່າຂອງກ້ອງເນາະ ເວລາເຮົາຊິຖ່າຍວິດີໂອ ວິທີການເລືອກໂປຣແກຣມ ຫຼື ແອັບພລິເຄຊັນໃນການຕັດຕໍ່ເນາະ ເຊິ່ງຫຼາຍຄົນອາດຈະຮູ້ແລ້ວເນາະ. ແລ້ວກະຕໍ່ມາກໍຄືວິທີການຕັດຕໍ່ ວ່າເຮົາຊິຕັດຕໍ່ແບບໃດເຮັດໃຫ້ວິດີໂອມີຄວາມໜ້າສົນໃຈເນາະ. ເອົາລະ ອັນດັບສຸດທ້າຍຄືຂັ້ນຕອນໃນການອັບໂຫຼດເນາະ ມັນຊິມີແບບໃດເນາະ ທີ່ໄດ້ແນະນຳໄປນັ້ນເນາະ. ກະຂອບໃຈທຸກທ່ານທີ່ເນາະ ເຂົ້າມາຮັບຊົມ ແລະ ຮັບຟັງໃນຄລິບວິດີໂອນີ້ເນາະ. ກະຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກຳລັງໃຈຂ້າພະເຈົ້ານຳເນາະ ເພື່ອເປັນແນວທາງໃນການເຮັດວິດີໂອຕໍ່ໄປ. ແລ້ວກະຖ້າມີຂໍ້ຕົກບົກຜ່ອງຕົວໃດເນາະ ທີ່ຢາກຄອມເມັນແນະນຳ ກໍສາມາດຄອມເມັນແນະນຳໃຕ້ຄລິບໄດ້ເນາະ. ໂອເຄ ໂອຈົງດອຢາ ອີຈົງໃຊ້ຢາ ຕອນນີ້ເຕົາໃຊ້ລອນເດີຢາ ນະກູເຮົາວິທີການເດີກູ ນີ້ກູອາດຈະໝົດຂໍ້ຕົກບົກຜ່ອງເຕົາຢາ ຍອດເຂົາຢາ ແຕ່ຊິຕອນນີ້ປ້າຄອມເມັນເຄລຍເດ ຂໍທີ່ຊຸດເດຢາ ຊິຈົງຢາ. ໂອເຄ ເພື່ອກັບກູເຕົາປັບປຸງເລີຍ ລອງຂໍທີ່ນີ້ຂາດໄປນະຢາ ເລີຍຈີຂໍທີ່ຂາດໄປເດີ ເຈົ້າໂຕເນາະ. ເຈລີ ຢູ່ໂອໂຕ ຫຼື ໄດ້ວິດີໂອຢາຕອນເຕ້ນີ້ ລອນະ ຈົງໃຊ້ຈັກຂະໜອຍຢາ. ໂອເຄ ນີ້ເດີ ນີ້ທີ່ເຮົາເຕົາລອໃຊ້ແລ້ວ ກໍຝາກກົດໄລ ກົດແຊ ແລະ ກົດຕິດຕາມຜູ້ດອກກູຖ້າຢາ ເຕົາ ບໍ່ຮູ້ວ່າຊ່ອງເຕົາໃຊ້ເດີ ທ່ານຜູ້ຊົມ.